ຍັງຄືໃສ່ເສື້ອຄູ່ແທ້ມື້ນີ້? ໂອ້ ກໍແພັກຄູ່ເດ້ມື້ນີ້. ແພັກຄູ່ບໍ່? ສີສົ້ມ. ສີສົ້ມຄັກແທ້. ອ່ະ ກໍແພັກຄູ່ເດ້ມື້ນີ້. ປາດໂທ້ ພີ່ນ້ອງເນາະ ເບິ່ງຫົນທາງ ຝົນຫາກະຕົກເຊົາ ພີ່ນ້ອງເນາະ. ຝົນຕົກແຕ່ເຊົ້າມື້ນີ້ ພີ່ນ້ອງເນາະ. ຕົກແຕ່ເຊົ້າແຕ່ຊ້ຽວ ພີ່ນ້ອງເອີຍ ຈົນສວຍແດ່ມື້ນີ້ ນ້ອງພັດໄຊເຂົ້າມາກໍໄດ້ເນາະ 10 ໂມງປາຍ ເກືອບ 11 ໂມງແລ້ວ ພີ່ນ້ອງເນາະ. ເອົາ ໃຊ່ເລີຍ ກາບທັກທາຍສະບາຍດີ ສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງ ສະບາຍດີປ້າລຸງ ແລ້ວກະ FC ກັນເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຫຼືວ່າຢູ່ທາງຕ່າງປະເທດເດີ ພີ່ນ້ອງເດີ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບນ້ອງພັດໄຊ Channel ອີກແລ້ວ ພີ່ນ້ອງເນາະ. ໂອ້ຍ ພີ່ນ້ອງເອີຍ ພົບພໍ້ກັນໃນມື້ນີ້ເນາະ ກໍເຂົ້າມາຫາທາງບ້ານເຮືອນຂອງລຸງອາດເພິ່ນອີກເທື່ອໜຶ່ງ ພີ່ນ້ອງເນາະ. ເນື່ອງຈາກວ່າວານນີ້ກໍເຂົ້າມາແຕ່ຕອນເຊົ້າ ພີ່ນ້ອງເນາະ ວ່າຊິເຂົ້າມາ ວານນີ້ກໍມາແຕ່ວຽກມາງານກໍຄ່ຳແດ່ ພີ່ນ້ອງເນາະ ເລີຍບໍ່ໄດ້ເຂົ້າມາ ພີ່ນ້ອງເນາະ. ມາບັດນີ້ກໍ ປາໂທ້ ທາງຊ່າງເພິ່ນຂຶ້ນໂຄງຊິແລ້ວແລ້ວບໍ່ ພີ່ນ້ອງເນາະ. ຄືວ່າແນວໃດ ດຽວພາພີ່ນ້ອງໄປເບິ່ງໄປຊົມນຳກັນ ພີ່ນ້ອງເອີຍເນາະ. ວ່າວານນີ້ກະນ້ອງພັດໄຊເຂົ້າມາ ທາງລຸງອາດເພິ່ນວ່າເລື່ອງງົບນັ້ນນີ້ຫັ້ນນະ ພີ່ນ້ອງເນາະ ກໍວ່າມັນບໍ່ພໍ ພີ່ນ້ອງ ເພາະງົບກໍເບິດແລ້ວເນາະ. ແລ້ວບັດນີ້ປູນໄປສັ່ງຫັ້ນແຫຼະ ພີ່ນ້ອງເນາະ ຢ້ານມັນບໍ່ພໍ ແຕ່ວ່າ FC ຫຼາຍໆຄົນເພິ່ນກໍແນະນຳມາວ່າຢາກໃຫ້ເຮັດແຕ່ຫ້ອງນ້ຳຫັ້ນກ່ອນ ເພິ່ນວ່າກໍ່ເອົາແຕ່ຫ້ອງນ້ຳໂຕທີ່ວ່າມັນສຳຄັນກ່ອນ ເພິ່ນວ່າເນາະ. ກະຖ້າຟັງໄປນຳກັນ ພີ່ນ້ອງເນາະ ວ່າທາງຊ່າງເພິ່ນເຮັດແນວໃດ ເພາະວ່ານ້ອງພັດໄຊກະ ຄວາມກະຕ້ອງເບິ່ງ ພີ່ນ້ອງເນາະ ວ່າ ເພາະວ່າທາງອ້າຍໆເພິ່ນກະຊິລົງມາມື້ໃດ ພີ່ນ້ອງເນາະ. ບາງເທື່ອອ້າຍເພິ່ນລົງມາໄວກໍມີ ພີ່ນ້ອງເນາະ ບາງເທື່ອເພິ່ນຍັງມາສັ່ງຂອງສັ່ງຫຍັງໃຫ້ຫັ້ນແຫຼະ ພີ່ນ້ອງເນາະ. ຖ້າເພິ່ນບໍ່ທັນລົງມາ ກະຖ້າທາງອ້າຍເພິ່ນລົງມາພຸ້ນແຫຼະ ຄະແນນວ່າຍັງເບິດກໍ ພີ່ນ້ອງເນາະ. ໄປພີ່ນ້ອງ ດຽວຈັ່ງໃດກໍໄປເບິ່ງໄປຊົມນຳກັນ ທາງບ້ານທາງເຮືອນຂອງລຸງອາດເພິ່ນເນາະ ພີ່ນ້ອງເນາະ. ມື້ນີ້ກໍມາກັບນ້ອງສາວ ພີ່ນ້ອງເນາະ ຕັ້ງວ່າຊິໄປສົ່ງເພິ່ນຢູ່ຮ້ານ ນ້ອງສາວຫຼ້າ ເກັບອັນນັ້ນ. ສະບາຍດີເດີ ສະບາຍດີປ້າລຸງ ນ້ອງສາວຫຼ້າ ພີ່ນ້ອງເນາະ. ອັນນີ້ພາເພິ່ນມາແວ່ເຮືອນລຸງອາດກ່ອນ ພີ່ນ້ອງເອີຍ ເພາະວ່າຍັງບໍ່ ທີແລກວ່າຊິໄປສົ່ງນ້ອງສາວຈັ່ງຊິມາພີ້ ພີ່ນ້ອງເນາະ ແຕ່ວ່າແວ່ກ່ອນຊະເນາະ ແວ່ຫາທາງລຸງອາດກ່ອນ ເພາະວ່າມັນກະສວຍແດ່ແລ້ວ ພີ່ນ້ອງເອີຍເນາະ. ມື້ນີ້ກໍໄດ້ ເບິ່ງຝົນຄືຊິແຮງເຕີບ ພີ່ນ້ອງເນາະ ເປື້ອນເບິດ ນ້ຳກໍຈົນເຕັມເບິດພຸ້ນ. ເທີ ໄປທາງນີ້ກະເປະເພເບິດ ພີ່ນ້ອງເນາະ. ໂອ້ ທາງນີ້ກໍໄດ້ ເລີ່ມເປັນຮູບເປັນຮ່າງແລ້ວ ພີ່ນ້ອງເອີຍ. 60 ບໍ່? ເບິ່ງຊຸດໃສ່ເອົາຢູ່ຫັ້ນ ດີເລີຍນີ້ ຊິແລ້ວແລ້ວ ຂຶ້ນໂຄງກັນເນາະ ໄວຢູ່ໄດ໋ນີ້. ສະບາຍດີເດີທຸກຄົນເດີ. ໂດຍ ສະບາຍດີ. ຍັງຄືໃສ່ເສື້ອຄູ່ແທ້ມື້ນີ້? ໂອ້ ກໍແພັກຄູ່ເດ້ມື້ນີ້. ແພັກຄູ່ບໍ່? ສີສົ້ມ. ສີສົ້ມຄັກແທ້. ອ່ະ ກໍແພັກຄູ່ເດ້ມື້ນີ້. ໃສ່ເສື້ອຄູ່ຄັກອີ່ຫຼີເນາະ. ເຕັມເລີຍ. ເຕັມເລີຍ ຄືວ່າໃສ່ເຕັມ. ເຕັມແລ້ວບໍ່? ເຕັມແລ້ວ. ໂອ້ ຊ່າງຊື້ມາບໍ່? ບໍ່ໄດ້ຊື້ເອງ. ລຸງອາດໄປຊື້. ຄິດວ່າຍັງບໍ່ທັນມີ ໄປຊື້ມາໃຫ້. ໂດຍ ສະບາຍດີ. ມຸງຂ້າງໃດກໍໄດ້ເລີຍ. ມີນ້ຳບໍ່? ຍັງແດດອອກແລ້ວບາດນີ້. ຝົນຕົກບໍ່ລຸງອາດ ມື້ຄືນ ມື້ເຊົ້ານີ້? ຕົກຫັ້ນແຫຼະ. ແຮງຢູ່ບໍ່? ແຮງຢູ່. ຄືນນີ້ກໍຕົກ. ຄືນນີ້ກໍຕົກ. ຫາກະເຊົາໄດ້ເບິ່ງຊ່ວງນີ້ເນາະ ທາງນີ້ກໍໄດ້. ຢ້ານວ່າຝົນຕົກບໍ່ທົ່ວຟ້າ ຄືວານນີ້ຫາດຕົກບໍ່ທົ່ວອີ່ຫຼີໄດ໋ ຕົກອັນແຖວເຮືອນເຮົາກ່ອນ ແລ້ວກໍຈັ່ງໄປຕົກແຖວຕະຫຼາດເຊົ້າ. ບາດນີ້ເຮົາຂີ່ໄປທາງຮ້ານກໍໄປຕົກທາງຮ້ານອີກ. ມັນໄລ່ບ່າວພັດໄຊໄດ້. ມັນຢູ່ເຮືອນເຊົ້າ ຄິດວ່າໄປອັນວຽກທາງນັ້ນພຸ້ນ ຄືຊິອັນບໍ່ຕົກວ່າ ໄປທາງນັ້ນເພິ່ນວ່າຝົນຕົກ. ບາດນີ້ກັບມາທາງນີ້ອີກ ທາງນັ້ນເຊົາ ມາທາງນີ້ອີກ ຕົກອີກ. ໂອ້ຍ ວ່າຝົນອັນນີ້ ໄລ່ຢູ່ ມັນຕົກບໍ່ພ້ອມກັນນະ ມັນປ່ຽນກັນຕົກ ຕົກພາກໃຕ້ທາງກາງ. ແລ້ວແລ້ວບໍ່ນີ້ ມີໂຄງນີ້? ຍັງ ຢາຍຂ່າວ. ກຳລັງຢາຍຂ່າວ. ຢາຍຂ່າວ ມັນຢາຍຂ່າວ. ມັນຢາຍຂ່າວ ຢາຍຂ່າວ. ຂ່າວ. ຂ່າວ. ບໍ່ແມ່ນຂ່າວເດ້. ຂ່າວ ບໍ່ແມ່ນຂ້າວຕິ? ບໍ່ແມ່ນ. ໃຊ່ ມື້ນີ້ຄື ມື້ວານນີ້ຄືວ່າເຫັນຂຶ້ນເທິງ ມື້ນີ້ຄືຢູ່ລຸ່ມມື້ນີ້? ມື້ວານນີ້ບໍ່? ເອົາ ເປັນຂຶ້ນ ເປັນຂຶ້ນລົງ. ປ່ຽນກັນ ຂຶ້ນພ້ອມກັນເບິດສີ່ເລີຍບໍ່ໄດ້ບໍ່? ບໍ່ໄດ້ແລ້ວ. ເຫັນຂຶ້ນກັນເບິດສີ່ເລີຍ. ກະວ່າແລ້ວບໍ່ມື້ນີ້ນີ້? ໂຄງນີ້ ຢາຍຂ່າວແລ້ວກໍຍັງບັດນີ້ຕໍ່ໄປ ແລ້ວບໍ່ ຢາຍຂ່າວແລ້ວກໍ? ຢາຍຂ່າວແລ້ວກໍ ຢາຍເຊັນ. ບໍ່ແລ້ວ ແລ້ວແຕ່ຊ່າງເພິ່ນຊິເຮັດແຫຼະ. ເພິ່ນຢາຍຂ່າວແລ້ວເພິ່ນຊິມຸງເລີຍບໍ່ ໄປຈັກນຳເພິ່ນ. ມຸງໄດ້ແຕ່ຄໍເຫຼັກກໍບໍ່ໄດ້ມີ. ເນາະ ແມ່ນແຫຼະ ມຸງກັບກະເບື້ອງກໍບໍ່ພໍອີກເນາະ ຕະຄໍກໍບໍ່ມີ. ຕະຄໍເຫຼັກ ເພິ່ນຍັງບໍ່ທັນໄດ້ຊື້ມາເນາະ. ກະເບື້ອງນີ້ໃກ້ຄຽງຢູ່. ຮະ? ກະເບື້ອງນີ້ໃກ້ຄຽງຢູ່. ບໍ່ພໍກໍຍັງໜ້ອຍໜຶ່ງ ເພາະເພິ່ນໄລ່ມາແລ້ວວ່າ ເທົ່າໃດກໍ ເທົ່າໃດກໍ ເທົ່າໃດ ແຖວນີ້ 26 ບໍ່? 26 ກໍ 52 52 ກໍ 100 ປາຍພຸ້ນແຫຼະ ສອງຂ້າງບໍ່? ບໍ່ແມ່ນ ສອງແຖວ ມັນຈັກແຖວບາດນີ້ ສາມບໍ່? ສາມຄືສີ່ ຂ້າງໜຶ່ງຫັ້ນນະ. ຕັດແຖວນີ້ຕັດເຄິ່ງບໍ່? 13 ຕົວນີ້ກໍ 13 ໄອ້ຄືເຮັດນ້ອງມານຳບໍ່ ຄືບໍ່ນ້ອງ ເອົານ້ອງເຂົ້າມາ. ບໍ່ ເພິ່ນນັ່ງຫຼິ້ນຢູ່ພຸ້ນ. ສອງແຖວກໍ 26 70 ປາຍ. ເຈົ້າ ແຕ່ກະເບື້ອງເຮົາທີ່ມີຢູ່ໂຕໃໝ່ໆແດ່ 40 ປາຍບໍ່? ແມ່ນແລ້ວ. ຈັກຊິພໍບໍ່ພໍພີ່ນ້ອງເນາະ. ອ່ະ ຖ້າເບິ່ງ ຄັນຊິມຸງເລີຍກໍບໍ່ມີເຫຼັກຕະຄໍນະມັນເນາະ. ບັດນີ້ລົບມັນອີກເດ້ ລົບມັນນີ້ກໍເອົາໂຕນີ້ບໍ່? ບໍ່ຮູ້ນຳເພິ່ນ. ອໍ ລົບອີກເນາະ ລົບກໍຈັກວ່າໄດ້ຊື້ໃໝ່ບໍ່ຈັກ. ຂຶ້ນມາເອົາຫຍັງ? ຂຶ້ນໄປຊ່ອຍກໍບໍ່ໄດ້ເນາະ. ລາວຊິໄປຊ່ອຍກໍໄປລາວຊ່ອຍ. ນັ່ງເບິ່ງນະ ເຂົາໃຫ້ເບິ່ງນະ ນັ່ງເບິ່ງ ນັ່ງເບິ່ງ ຫວີຜົມມາເດີມື້ອື່ນເດີ ຫວີຜົມເປີຍມາເດີມື້ອື່ນເດີ. ນັ່ງເບິ່ງເນາະ ເອົາຄັກໆແທ້ມື້ແລງ. ຫວີຜົມເປີຍມາເດີມື້ອື່ນເດີ ໃສ່ເຈວຄັກໆ ຫວີຜົມເປີຍແບກກາງ ແມ່ນແຫຼະ ແສກກາງແບບນີ້. ແມ່ນ. ແຕ່ງໃສ່ສູດພ້ອມເນາະ. ແມ່ນ. ບໍ່ມີໄຂ້ບໍ່? ມາແລ້ວນັ່ງເບິ່ງຊີ້ເອົາໂລດ. ສັ່ງໂລດເນາະ. ໄກ່ ໄກ່ມາຕອດມຶງເດີ. ກິນເຂົ້າແລ້ວບໍ່ລຸງອາດມື້ນີ້? ກິນແລ້ວ. ໄດ້ຫຍັງກິນເຂົ້າເຊົ້າ? ແກງໄກ່. ແກງໄກ່. ໂອ້ ເພິ່ນຊື້ມາໃຫ້ບໍ່? ຄັນຊິວ່າເພິ່ນຂ້າເອງກໍຄືຊິບໍ່ແມ່ນ ພີ່ນ້ອງເອີຍເນາະ. ເຮັດມຸງຈະຂຶ້ນມາ. ບໍ່ແລ້ວ ມາໄວ້ ມາໄວ້ ເຫຼັ້ມມັນບໍ່? ເອົາເຂົ້າ ຖິ້ມລົງຕິ ເຫຼັ້ມນ້ອຍບໍ່? ນີ້ໄດ້ບໍ່? ຂ້າໄກ່ເອື້ອຍ ເອື້ອຍຮ້າຍ ເອົາອີກແລ້ວ. ຂ້າບໍ່ໄດ້ອີກເນາະ. ຖືກເອື້ອຍຮ້າຍກໍເອົາອີກແຫຼະ. ບໍ່ບຽດບຽນຂອງໃຜດອກ. ເອີ ນັ້ນແຫຼະ ນັ້ນແຫຼະ. ເບິ່ງທີ່ຂ້າໄກ່ບໍ່ແຫ້ງເລີຍນະ. ແຕ່ໄກ່ຂ້າຄືນແລ້ວພໍແຮງເນາະ. ເວົ້າໄປຊັ້ນແລ້ວ ເບິ່ງຄົນຊິຂ້າໄກ່ກໍຈັກຊິວ່າແນວໃດ ຊິເປັນແນວໃດຢູ່ບໍ່ ຊິກິນຍ້ອນຢູ່ບໍ່? ໃຫ້ມັນເຕະເປັກກັນ ຈັບຖືກໄກ່ຕີພຸ້ນ ມັນເຕະຄືນເນາະ. ຈັກໃຜຊິຂ້າໃຜແລ້ວຈັກໜ້ອຍ. ສູງໂພດບໍ່? ເອີ. ຢ່າລົງເລິກ ລົງຕະປູເດີ. ເອີ ເອີ. ນັ້ນລະ ກູວ່າຊິຂຶ້ນໄປຢັດນຳກະ ດຽວຂຶ້ນໄປໃກ້ເຂົານະ ເຂົາບໍ່ໃຫ້ຂຶ້ນ ຢ່າຂຶ້ນໄປ. ນັ່ງຢູ່ຕະຫຼາດ ໃກ້ ໃກ້ເຂົາ. ເຂົາບໍ່ໃຫ້ໃກ້ ຢ່າໄປໃກ້ເຂົາ ໃຫ້ເຂົາເອີ້ນພຸ້ນ ຈະຂຶ້ນໄປຫາເຂົາ ຂຶ້ນມາ ເອົາຂຶ້ນລົດ ແລ່ນລົດ. ນອນຖ້າພຸ້ນເນາະ. ນອນຖ້າ. ນອນຫຼັບກໍຄືບໍ່ຕື່ນຈັກເທື່ອ ເພາະວ່າເຮັດງານບໍ່ ຫ້ວຍ ນອນກໍນອນແຫຼະ. ເຂົາໄປວຽກໃສ່ ເຂົາເອີ້ນ ເຂົາເອີ້ນ ຢ່າໄປໃກ້ເຂົາ ລີ້ຢູ່. ໄປ ໄປນອນຊະໄປ ຖ້າເຂົາເອີ້ນຈັ່ງລຸກ. ມັນຊິລືມຕື່ນ. ໄປ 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 ນ້ຳເຢັນກ່ອນ ນ້ຳເຢັນກ່ອນ ນ້ຳເຢັນນີ້ນະ. ມາ ໃສ່ເບິ່ງກ່ອນ. ເຄື່ອງລາຍ ຢາຍຂ່າວ ຢາຍຄິ້ວເນາະ. ຢາຍຂ່າວ ຢາຍຂ່າວ ເວົ້າກໍບໍ່ຖືກ. ເຈົ້າ ໂອ້ ໄດ້ດິນໄຮ່ນານີ້ໃສ່ອັນທົ່ວເບິດນີ້ຄັກໃຊ່ໄດ້ນີ້ເນາະ ມັນບໍ່ຕິດຕີນ ດິນຊາຍພີ່ນ້ອງເອີຍ. ເທີ ຄານກໍເທແລ້ວແລ້ວເນາະ ມີແຕ່ເອົາດິນເຂົ້າ ບາດນີ້ເອົາດິນເຂົ້າຕື່ມໄປຈັກນີ້. ໄປ ໄປເລື້ອຍໆໂລດ. ເວົ້ານະ ຊື່ຢູ່ນະ ໃຜເວົ້ານະ. ປາກກິນໄປອີກແລ້ວນະ. ເອົາດິນເຂົ້າ ເອົາດິນຫຍັງອີກພີ່ນ້ອງເນາະ. ແກ້ວດາຍແຮງບໍ່ມີ ໂອ້ຍ ຢ້ານເດ້. ໂອ້ ນ້ຳຂຶ້ນຫຼາຍເຕີບບາດນີ້ ພຸ້ນ. ເບິ່ງ ຖືວ່າເລີ່ມເປັນຮູບເປັນຮ່າງຂຶ້ນມາພີ່ນ້ອງເນາະ. ໂອ້ ຢຽບນີ້ໂລ່ມລົງຢູ່ເດ້ ດຽວນີ້ຝົນຕົກຖືກຫຼາຍແລ້ວ ມັນຢາກໂລ່ມລົງພີ່ນ້ອງເອີຍ. ບໍ່ມີຄົນມາຫາບໍ່ ລຸງອານ ເພິ່ນນີ້? ບໍ່ມີເດ້. ເອີ ຍັງບໍ່ມີໃຜເຂົ້າມາຈັກຄົນ. ບໍ່ໄດ້ສ້າງ ໂອ້ ຊື້ແລ້ວບໍ່ ປາມາປ່ອຍຮະ? ປ່ອຍໃສ່ແນ່ບໍ່? ເອີ ໂອ້ ມີສອງບໍ່ພຸ້ນນະ ບໍ່ນະພ້ອມ. ບໍ່ ບໍ່. ເອີ ບໍ່ ບໍ່ ບໍ່ນຳ. ບໍ່ນະ ປ່ອຍໄດ້ອີ່ຫຼີໄປຈັກບໍ່ນະເນາະ ບໍ່ມີບົກ. ບາດເຮົາໃຊ້ງານກະມັນກິນນະອີກ. ເອີ ປ່ອຍກໍໄດ້. ມັນບໍ່ໃຫຍ່ ມັນຫອມ. ຈັກແລ້ວອັນ ມີແຕ່ປາດຸກນັ້ນແຫຼະ ໄດ້ຢູ່ປາດຸກ. ເພື່ອຫາເອົາຫົວອາຫານເນາະ ເພື່ອເຫັນເຂົາປ່ອຍຢູ່ໄດ໋ແບບນີ້ກໍ ໄດ້ຢູ່ປະມານ ໃຫຍ່ໄດ້ ເຫັນເຂົາປ່ອຍຢູ່ແຖວທາງແບງຫັ້ນກໍ ປາດຸກດອກ ປາດຸກພັນ. ອໍ ຮະ ຕົວລວມກັນຫຼາຍບໍ່? ບໍ່ແຫຼະ ແບບນີ້ແຫຼະ ລົງເລິກ ແຕ່ວ່າມັນເລິກ ປະມານ 2 ແມັດປາຍພຸ້ນບໍ່ຈັກ. ຫາຕາກນ້ຳມາໃຫ້ກິນບັດນີ້. ບໍ່ໄດ້ ບໍ່ຕາກກໍຕາກເລີຍ. ເວົ້າ ໃສ່ກະຕິກໃຫ້ເຂົາເອົາ ອັນນີ້ເອົາໂຖຂາວອັນນີ້ ກະໂຖຂາວຫັ້ນເດີ ເຮົາເອົາກະໂຖຂາວ ເຂົາຂຶ້ນກິນຢູ່ເທິງ. ມື້ແລກເຂົາກໍຈະກິນນ້ຳເຢັນຄືກັນແລ້ວ. ນ້ຳກ້ອນບັກຫຼາຍໜຶ່ງເນາະ. ໂອ້ ຄືວ່ານ້ຳກ້ອນຊື້ມາບັກຫຼາຍໜຶ່ງ ບໍ່ກິນນ້ຳເຢັນ. ໂອ້ຍ. ເອົາເລີຍ ເອົາ. ບໍ່ ບໍ່ ບໍ່. ກິນບໍ່ຊະ? ຍັງມີຢູ່ບໍ່ຂອງກິນນະລຸງອາດ? ເອົ້າ. ພໍມີຢູ່ບໍ່? ບໍ່ມີແລ້ວ ເບິດແລ້ວ. ອໍ ໂອ້ ກິນນ້ຳກ້ອນເນາະ ບໍ່ໄດ້ກິນນ້ຳ. ຕອນທ່ຽງເດ້ ບໍ່ມີແນວກິນແລ້ວ. ອໍ ເບິ່ງກັນເທື່ອ ເທື່ອຕອນ ມັນແບກມາໄດ້ທ່ອນໜຶ່ງ ຄືເຫັນມັນ ເຈົ້າມັນໄປທາງໃດລະ? ເງິນໃຫ້ມັນກ່ອນໄປ. ຈ້າງໄປແບກຫຍັງ? ມັນແບກຄືນອັນນີ້ມາໃຫ້. ແລ້ວມັນໄປທາງໃດລະ? ມັນເມືອແລ້ວບໍ່? ເງິນໃຫ້ມັນກ່ອນ. ດຽວຕອນທ່ຽງຊິເອົາເຝີເຂົ້າມາໃຫ້ຊ້ຳ. ຈັກຮ້ອຍຢູ່ເດ້ເກົ່າ. ໄປ. ເຝີ ຮະ? ສ້າງເພິ່ນກິນເຂົ້ານຳ. ນີ້ ມື້ນີ້ຮະ? ຊຸມື້ ຊຸມື້. ອໍ ລ້ຽງເຂົ້າສ້າງບໍ່? ລ້ຽງກໍວ່າແມ່ນ ຄັນມີໃຫ້ເພິ່ນກິນ ເພິ່ນບໍ່ກິນຢູ່ເຮືອນ. ນີ້ ນີ້ແກ້ວກໍນີ້ລະບັດນີ້. ໃຊ່ ມັນບໍ່ໄດ້ເຫັນ. ມັນແບກມາໃນໜ້າທ່ອນໜຶ່ງ ແລ້ວມັນໄປຊິ ຈັກແລ້ວມັນຊິໄປທາງໃດແລ້ວ. ມັນໄປເຜົາຖ່ານບໍ່? ເຜົາຖ່ານໄປ ມັນກໍຊິມາແບກໃໝ່ກໍໄປຈັ່ງໃດ. ບໍ່ວ່າມັນມາແລ້ວນະ ຄຸມໆ ຢູ່ຊິໄດ້ງົວ ອ້າຍກໍງົວຍ່າງຢູ່ພຸ້ນ. ແທ້ທີ່ບໍ່ໄດ້ຂຶ້ນເໜືອບໍ່? ເຈົ້າໄປກໍໄດ້. ບໍ່ ບໍ່ ບໍ່ໄດ້ໄປດອກ. ຍ່າງມາທາງພີ້ມັນກໍສັດ. ອັນນັ້ນກ້າເພິ່ນຫວ່ານເອົາບໍ່? ເພິ່ນຫວ່ານກ້າບໍ່? ແມ່ນ. ຂຽວຂຶ້ນເລີຍເນາະ. 3,000 ພັນ. ກີ້ນີ້ເຫັນ ຄືວ່າເຫັນອັນທະຫານຫຼັງອອກລຸດ ເພິ່ນເຮັດທາງພຸ້ນບໍ່? ຢູ່ກັບເພິ່ນ. ນາລວມເນາະ ເບິ່ງຊົງເນາະ. ລວມທະຫານ ນາລວມ. ນາລວມທະຫານ. ນາລວມ. ນາລວມອັນນີ້ເນາະ ສົງໄສແບບບໍ່ມີຄົນເຮັດ. ແມ່ນ ເຈົ້າຂອງເພິ່ນບໍ່ເຮັດ ແລ້ວເພິ່ນເປັນທະຫານເຊົ່າເຮັດ. ແລ້ວກິນເອົາເນາະ ແບ່ງກິນ. ລ້ຽງເຂົ້າ ອັນ ຄະແນນມີແຕ່ອັນ ສ້າງກິນພ້ອມບໍ່? ກິນຢູ່ນີ້ນຳກັນ. ໂດຍ. ມື້ໃດບໍ່ມີແລ້ວເພິ່ນມາກິນຢູ່ເຮືອນ. ໂດຍ. ກໍລືມເອົາເງິນມັນກ່ອນ ໄປເຊີຍ. ມັນເຄີຍຕົວະກູຫຼາຍເທື່ອ ກູບໍ່ຫຼາບ ມັນໃຫ້ກູ 30 ໄປເລີຍ. ອັນນີ້ມັນປີນີ້ຕົວະກູສາມເທື່ອ ເທື່ອທີສີ່ເດ້. ເຈັບແລ້ວຈຳ. ໃຜຕົວະ? ເຂົາວ່າຄົນ ຕົວະຫຍັງ? ເຈັບແລ້ວທົນ. ຕົວະ ມັນວ່າຊິໄປເອົາຄືນ ມັນບໍ່ໄປເອົາ ບາດນີ້ມັນເອົາເງິນ ເອົາມັນເອົາມາສອບດຽວແລ້ວ ມັນອັນຕົວະອີກ. ເອົາອີກ. ເອົາເງິນໄປກ່ອນແລ້ວ ໃສ່ໄປເຮັດວຽກແລ້ວໄປເລີຍ. ເອົ້າ ເຈົ້າໂພດໄປເອົາເງິນໃຫ້ກ່ອນເນາະ. ເດ້ ມັນໂງ່ນະ ມັນມັກລືມ ຄົນເປັນຄົນໃຈ ໝໍ້ຊະບັດນີ້ ອາ ລະ ເອົາໃຫ້ແດ່ແມ່ເດີລະ. ເພິ່ນຖືກຕົວະເພິ່ນວ່າ ເອື້ອຍອາດຖືກຕົວະ ພີ່ນ້ອງ. ອາດ 3-4 ປີ ໃຫ້ຕົວະຮອດ 3-4 ປີພຸ້ນ. ຜູ້ຂ້ານີ້ຖືກຕົວະເທື່ອດຽວ ຜູ້ຂ້າກໍຫຼາຍເລີຍ. ສະແດງວ່າເພິ່ນບໍ່ໄດ້ອັນນັ້ນແລ້ວນີ້ ຕັ້ງຢາກໃຫ້ຕົວະ. ເຫງົາເທື່ອດຽວກໍຫຼາບແລ້ວເນາະ. ເທື່ອດຽວກໍຈື່ແລ້ວ. ນ້ອງສາວບໍ່? ຫຶ? ນ້ອງບໍ່? ແມ່ນ ນ້ອງວ່າຊິໄປສົ່ງເພິ່ນຢູ່ຮ້ານນີ້ແຫຼະ. ບໍ່ໄດ້ໄປໂຮງຮຽນບໍ່? ພັກເລີຍເດ້ ພັກເລີຍ ເຊັງແລ້ວແລ້ວ ພັກເທີມ ພັກຮຽນ ຊ່ວງນີ້ ເທີມ ເພິ່ນພັກເທີມ ປິດເທີມ ປິດເທີມ. 10 ໂມງແລ້ວເດີ. 11 ໂມງ. ຢູ່ໃສໂຕມັນແບກນະ? ເດ້. ເອົ້າ ລະພີ່ນ້ອງເນາະ ກໍເຂົ້າມາອັບເດດບ້ານເຮືອນຂອງລຸງອາດໃຫ້ພີ່ນ້ອງເບິ່ງເນາະ. ມື້ນີ້ກໍຊ່າງເພິ່ນກໍກຳລັງໃສ່ຂາວໃສ່ຂີ້ວພີ່ນ້ອງເນາະ ກໍຖືວ່າເລີ່ມເປັນຮູບເປັນຮ່າງຂຶ້ນມາອີກແລ້ວພີ່ນ້ອງເນາະ. ໂອເຄເດີຊະພີ່ນ້ອງເດີເນາະ ຖ້າຫາກວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳຫຼາຍ ຫຼືຖ້າຫາກວ່າມີຜູ້ຫຼັກຜູ້ໃຫຍ່ໃຈບຸນທ່ານໃດເນາະ ຢາກຊ່ວຍເຫຼືອທາງອ້າຍອາດເນາະ ເພາະວ່າຕອນນີ້ກໍຍັງຂາດຫຼາຍຢ່າງຫຼາຍແນວຢູ່ ພີ່ນ້ອງເນາະ. ບໍ່ໄຊກໍຊິທ່ຽວເຂົ້າມາອັບເດດໃຫ້ພີ່ນ້ອງເບິ່ງເລື້ອຍໆ ພີ່ນ້ອງເນາະ. ຖ້າຫາກວ່າບໍ່ໄດ້ໄປທາງໃດ ພີ່ນ້ອງເອີຍ ກໍຊິເຂົ້າມາອັບເດດໃຫ້ເບິ່ງທຸກມື້ ພີ່ນ້ອງເນາະ. ໂອເຄຊະພີ່ນ້ອງເອີຍ ສຸດທ້າຍນີ້ກໍຂໍໃຫ້ທຸກຄົນທີ່ເຂົ້າມາຮັບຊົມຄລິບນ້ອງວ່າໄຊ ຈົ່ງມີສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກ ສຸກກາຍສະບາຍໃຈ ລ່ຳລວຍ ລ່ຳລວຍເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ຂໍກ່າວຄຳວ່າສະບາຍດີ ສະບາຍດີ.